ຈັ່ງໃດ? ທ່ານໝໍເພິ່ນເຮັດຈັ່ງໃດນະ? ໄປແລ້ວກໍເພິ່ນກໍວ່າ ເພິ່ນກວດເລືອດ ກວດເລືອດ ຢ້ານເບົາຫວານ ກໍບໍ່ມີ. ກວດແຜ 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 ເພິ່ນວ່າບໍ່ຍາກ ປະມານທິດໜຶ່ງ. ເພິ່ນບໍ່ໄດ້ລ້າງ ບໍ່ໄດ້ຫຍັງໃຫ້ບໍ່? ບໍ່ ບໍ່ໄດ້ລ້າງ ຢາກໍບໍ່ທັນໄດ້ ວ່າມື້ອື່ນ 4 ໂມງເພິ່ນຊິມາໃຫ້. ເຈົ້າ ເພາະວ່າເງິນເພິ່ນຈ່າຍໄປແລ້ວ ຈ່າຍໄປແລ້ວ ເງິນເພິ່ນລ້ານປາຍພຸ້ນໃດ໋ ໄປໂຮງເບິດເດືອນ ເບິດເດືອນນີ້ນະ ເພິ່ນວ່າ ແພດໝໍສຸກັນນັ້ນ ເພິ່ນວ່າຮັບປະກັນ ເພິ່ນວ່າ 100% ຊັ້ນນີ້ ແພດໝໍສຸກັນເພິ່ນເລີຍເນາະ. ເຮົາກໍລື່ນຄວາມເພິ່ນບໍ່ໄດ້ ໄປປຶກສາກັບເພິ່ນກ່ອນ ປຶກສາກັບເພິ່ນ ແມ່ນ ເພິ່ນວ່າ ເພິ່ນຊິປະມານ ຄົ້ນຄວ້າຢາໃຫ້ເນາະ ປະມານທິດ ແມ່ນ ປະມານທິດນີ້ແຫຼະ. ແລ້ວມື້ອື່ນ 4 ໂມງ ເພິ່ນສັ່ງຢາ ເງິນເພິ່ນເອົາໄປແລ້ວ ເງິນນະ ລ້ານປາຍ. ເພິ່ນມາເອົາຢາ ພັນກວ່າບາດແຫຼະ. ເອົາ ແພງເດ້ເນາະ. ໂອ້ ທັງກວດເຮີ້ຍ ທັງກວດທັງຫຍັງ ຊ່ຳນີ້ນະ. ພີ່ນ້ອງເອີຍ ມາຮອດເຮືອນເປັນທີ່ຮຽບຮ້ອຍບາດນີ້ ບ່າຍ 3 ພໍດີ ສາມມາຮອດເຮືອນກໍໄດ້ ພີ່ນ້ອງເອີຍ. ໂຕ້ ໃຫ້ແນ່ແຕ່ທ່ານໝໍໃຫ້ກຳລັງໃຈເນາະ. ໂຍ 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 ຮະ ໄປ ຍ່າງຢູ່ພຸ້ນລະບາດນີ້ ພີ່ນ້ອງ. ລຸງໝໍໄປພຸ້ນລະ ຫັ້ນເດ້ ເອົາໝອນລາວ ສາດລາວ ຂຶ້ນໄປສົ່ງລາວກ່ອນ ພີ່ນ້ອງ. ໂອ້ ບໍ່ງ່າຍ ພີ່ນ້ອງເອີຍ. ໃຄແນ່ແຕ່ທ່ານໝໍສຸກັນເພິ່ນຮັບປະກັນປົວໃຫ້ດີ ພີ່ນ້ອງເອີຍ. ເງິນໃຫ້ເພິ່ນຊື້ຢາ ເພິ່ນຊິຊື້ມາບາດນີ້ ເພາະວ່າໃຫ້ເພິ່ນຊື້ມາ ເພິ່ນກະວ່າຕ້ອງການເງິນກ່ອນ ກໍເລີຍເອົາໃຫ້ເພິ່ນ ທັງກວດທັງຫຍັງລ້ານປາຍກີ້ນີ້. ໝໍລົງລົດໄດ້ກໍຍ່າງຫັນຫຼັງປິວໄປເລີຍ. ໂຕ້ ລຸງຄຳໄຊ ເນາະ ຫຼັບອີກແລ້ວບໍ່? ຫື ໃສ ຫຼັບອີກແລ້ວບໍ່? ສະບາຍດີເດີທາງນະ. ຈັ່ງວ່າມາສຳພາດເບິ່ງລາວເບິ່ງດູເຈົ້ານະ. ເພິ່ນລ້າງໃຫ້ບໍ່ບາດ ປົດອອກ ປົດອອກ ປົດ ປົດນີ້ນະ ປົດນ້ຳນີ້ນະ ປົດນ້ຳອອກ. ນັ່ງລົງກ່ອນ ໜັກຊ້ຳເນາະ ໃສ່ຄົນຄືກັນນີ້. ອ່ະ ມາຖາມອາການລາວເບິ່ງດູ ມາແຕ່ໂຮງໝໍ. ນີ້ ເປັນຈັ່ງໃດ? ທ່ານໝໍເພິ່ນເຮັດຈັ່ງໃດນະ? ໄປແລ້ວກໍເພິ່ນກໍວ່າ ເພິ່ນກວດເລືອດ ກວດເລືອດ ຢ້ານເບົາຫວານກໍບໍ່ມີ. ກວດແຜ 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 ເພິ່ນວ່າບໍ່ຍາກ ເພິ່ນປະມານທິດໜຶ່ງ. ເພິ່ນບໍ່ໄດ້ລ້າງ ບໍ່ໄດ້ຫຍັງໃຫ້ບໍ່? ບໍ່ ບໍ່ໄດ້ລ້າງ ຢາກໍບໍ່ທັນໄດ້ ວ່າມື້ອື່ນ 4 ໂມງເພິ່ນຊິມາໃຫ້. ເຈົ້າ ເພາະວ່າເງິນເພິ່ນຈ່າຍໄປແລ້ວ ຈ່າຍໄປແລ້ວ ເງິນເພິ່ນລ້ານປາຍພຸ້ນໃດ໋ ໄປໂຮງເບິດເດືອນ ເບິດເດືອນນີ້ນະ ເພິ່ນວ່າ ແພດໝໍສຸກັນນັ້ນແຫຼະ ເພິ່ນວ່າຮັບປະກັນ ເພິ່ນວ່າ 100% ຊັ້ນນີ້ ທ່ານໝໍສຸກັນເພິ່ນເລີຍເນາະ. ເຮົາກໍລື່ນຄວາມເພິ່ນບໍ່ໄດ້ ໄປປຶກສາກັບເພິ່ນກ່ອນ ປຶກສາກັບເພິ່ນ ແມ່ນ ເພິ່ນວ່າ ເພິ່ນຊິປະມານຄົ້ນຄວ້າຢາໃຫ້ເນາະ ປະມານທິດ ແມ່ນ ປະມານທິດນີ້ແຫຼະ. ແລ້ວມື້ອື່ນ 4 ໂມງ ເພິ່ນສັ່ງຢາ ເງິນເພິ່ນເອົາໄປແລ້ວ ເງິນນະ ລ້ານປາຍ. ເພິ່ນມາເອົາຢາ ພັນກວ່າບາດແຫຼະ. ເອົາ ແພງເດ້ເນາະ. ໂອ້ ທັງກວດເຮີ້ຍ ທັງກວດທັງຫຍັງ ຊ່ຳນີ້ແຫຼະ ເຫັນໄປເມືອງຫັ້ນ ແມ່ນ ຊອບນະ. ແຕ່ວ່າຄ່າຢານະ ມັນຕົກພັນປາຍແລ້ວເດ້ ຕີເປັນເງິນລາວເຮົາກໍ ແມ່ນ ຖືວ່າທຳມະດາຢູ່ຊ່ຳນັ້ນເນາະ. ແມ່ນ ຕ່ວ່າເຮົາບໍ່ຈັກນຳຢານະ ມັນຄືແພງແທ້. ບໍ່ຈັກນີ້ແຫຼະ ບໍ່ຈັກຢາໃສ່. ມັນຊິຂວດໃຫຍ່ຈັ່ງໃດຈັ່ງຊິຮອດ ຈັກນະ. ເບິ່ງວ່າເພິ່ນເອົາມາ ແຕ່ວ່າເພິ່ນຮັບປະກັນໄດ໋ ບໍ່ໃຫ້ກາຍທິດດີ. ແນ່ ກໍດີແຫຼະ ໃຜກໍຢູ່ຂ້າງນີ້ ນີ້ບ່ອນນອນນີ້ເນາະ. ລູກໂອຍນາງໂອຍຢູ່ ຮ້ອນ ໄປທາງໃດກໍຂີ້ງໍໄປແລ້ວມັນເຈັບ. ຮ້ອນ ມັນເຄັງອັນນີ້ຫັ້ນ ມັນເຄັງ ມັນມຶນນີ້ ມັນມີຫຍັງ. ເປັນມານີ້ກໍ 4 ເດືອນແລ້ວ. ບາດນີ້ເປັນນຳບາດນີ້ ເພາະວ່າຊິກວດ ເປັນນຳບາດຢູ່ ຊິກວດວ່າ ຍ່າງ ທາງໃນຢ້ານເບົາຫວານຂຶ້ນກໍບໍ່ມີ. ມັນແທງເລືອດກໍບໍ່ມີຫຍັງ ມຶນນຳບາດອັນນີ້ນະ. ມຶນນຳບາດນີ້ ເຈັບນຳບາດນີ້ ຮ້ອນນຳບາດອັນນີ້. ເພິ່ນວ່າ ໃຜເນາະ ເພິ່ນອັນນັ້ນແຫຼະ. ເພິ່ນວ່າເພິ່ນຮັບປະກັນວ່າທິດໜຶ່ງ ເພິ່ນວ່າດີ. ເພິ່ນຍັງຄົ້ນຄວ້າຢາມາໃສ່ເນາະ. ເພິ່ນຄົ້ນຄວ້າຢາຢູ່ ແມ່ນແຫຼະ ມື້ນີ້ມັນບໍ່ທັນ ເພິ່ນວ່າ ຕ້ອງໄດ້ສັ່ງເຂົາ ເພິ່ນວ່ານະ. ແລ້ວເພິ່ນສັ່ງມາແຕ່ໃສເນາະ? ຈັກ ປະເທດຈີນພຸ້ນບໍ່ ຫຼື ບໍ່ຈັກ ມັນຊິວ່າໃດຢານະ ຢູ່ຝຣັ່ງເສດບໍ່? ຊິເບິ່ງວ່ານີ້ແຫຼະ. ຖ້າເບິ່ງກັນດີກໍແຮ່ງສາທຸເນາະ. ສາທຸ ບໍ່ດີບໍ່ທານເລີຍ. ນີ້ລະ ມັນດີມັນເຊົາແລ້ວ. ແຕ່ວ່າ ຍ່າງສະບາຍແລ້ວ ມັນດີແລ້ວ. ກໍຍ່າງມານີ້ແຫຼະ ມາຍ່າງມານີ້ແຫຼະ ມັນກໍນັ້ນຢູ່ ມັນກໍສະບາຍກ່ອນ. ແລ້ວນີ້ຂອງໝູ່ ບໍ່ໄດ້ມາວ່າ ໂອ້ຍ ບາດກາຍ ເປັນ ຄູ່ມື້ນີ້ໄປກໍໄປຊື່ ຕາຍເລີຍ. ຫຼາຍຄົນທ້ວງວ່າຢ້ານຕາຍແລ້ວໄຫ້ບໍ່ໄດ້. ໂອ້ ຜູ້ນັ້ນກໍເວົ້າ ຜູ້ນີ້ກໍເວົ້າ ຜູ້ນັ້ນກໍເວົ້າ ຜູ້ນັ້ນກໍເວົ້າເນາະ. ຕາຍບາດອື່ນອີກ. ເພິ່ນວ່າຮັບປະກັນ ເພິ່ນວ່າບໍ່ເປັນຫຍັງ ເພິ່ນວ່າຊັ້ນ. ແມ່ນແຫຼະ. ມື້ອື່ນນະ 4 ໂມງ ມາຮອດພີ້ ເພິ່ນມາພີ້ເນາະ. ເພິ່ນຊິມາ ເພິ່ນຊິມາ ລ້າງແຜ ລ້າງແຜໃຫ້ ທາໃຫ້ ແຜ ທາຢາຫຍັງໃຫ້ເນາະ. ເພິ່ນລ້າງແຜລ້າງຫຍັງແລ້ວກະ ມື້ໃໝ່ວ່າຈະທາໃຫ້ກໍໄດ້ດອກ ຮູ້ຈັກ. ບໍ່ຍາກດອກ ທາເອງກໍໄດ້ນະ. ໄດ້ ທາເກັ່ງກະ ລາວວ່າບໍ່ເກີນທິດ ລາວວ່າ. ຢາ ຢາມັນ ຢາໂຕນີ້ນະ ມັນຊິເປັນຢາທາແລ້ວໃຫ້ຊີ້ນປົ່ງທັ່ງຂຶ້ນມາເລີຍ ລາວວ່າ. ມັນໄວນະ. ແລ້ວມາແລ້ວກໍລ້າງອະນາໄມໃຫ້ ແລ້ວກໍ ມັນບໍ່ຫົ່ມແບບນີ້. ປົ່ງບໍ່ປົ່ງກໍຢາ ນີ້ແລ້ວມັນໃສ່ຢານີ້ມັນ ບໍ່ແຫ້ງໄດ໋ ທາງແຫ້ງນະ. ບໍ່ແຫ້ງ ແຕ່ວ່າມັນຊິຊີ້ນປົ່ງດັນ ດັນອອກມາ ມັນກໍດີ. ແມ່ນ. ບໍ່ແຫ້ງ ບໍ່ແຫ້ງ ຄັນແຫ້ງມັນກໍບໍ່ດີແລ້ວເນາະ. ແມ່ນ. ມັນຊິຫົ່ມໄວ້ ຄັນມັນແຫ້ງ. ມັນຫົ່ມໜອງ. ອັນນີ້ມັນຊິດັນ ດັນ ລາວບໍ່ ລາວບໍ່ໃສ່ຢາໃສ່ຫຍັງ ເພິ່ນບໍ່ໃສ່ ມັນເພາະວ່າເອົາຢາອັນນີ້ໃສ່ ເຮົາໂປະໄວ້ ມັນຫົ່ມ ມັນຫົ່ມໜອງບາດນີ້. ໂອ້ຍ ໃສ່ປາໂລດ. ໃສ່ ໃສ່ເພື່ອມັນປົ່ງເອງເນາະ ບໍ່ງ່າຍ. ໄປແລ້ວເພິ່ນເອົາເຫຼັກນ້ອຍໆນັ້ນມາທຸບໆ ເຈັບແນ່ເນາະ ທຸບຄົນດິບເນາະ ບໍ່ແມ່ນນະໂຍ. ພວກນີ້ເປັນບາດມັນກໍເຈັບຢູ່ແລ້ວ ແມ່ນທຸບຂອບມັນນີ້ນະ ໂຍໆໆ ບໍ່ໄດ້ເດ້ ເຈັບ ແຕ່ຕ້ອງກໍຍັງເຈັບ ມຶນເນາະ. ໂຍໆ ຢຸດກ່ອນ ບໍ່ໄດ້ ມັນເປັນບາດເປັນວົງແບບນີ້ນະ. ເອົາມີດນ້ອຍນະມາເຮັດປາຍແຫຼມມັນນະ ມາທຸບໆໆ ໂຍໆໆໆ ບໍ່ໄດ້ແລ້ວ ເຈັບເນາະ. ແລ້ວຢາອະນາໄມ ແລ້ວ ແລ້ວຄັນລາວສີດຢາຢູ່ກ່ອນນັ້ນບໍ່ເຈັບ. ບໍ່ ສີດຢາມັນເຈັບ. ໝໍອະນາໄມ ບໍ່ອະນາໄມແລ້ວ ຄັນວ່າມີຢາ ໂອ້ ຊິໃສ່ຢາ. ໂອ້ຍ ແພດກໍບໍ່ໄດ້ ຢາມັນຊິບໍ່ມີແນວໃສ່ເນາະ. ນີ້ບໍ່ວ່າຢາຜູ້ອື່ນ ຜູ້ສັ່ງລິນຊື່ນີ້ກໍບໍ່ໃຫ້ເຮັດແລ້ວ ມັນເຈັບເນາະ. ໂອ້ຍ ມີແຮງແລ້ວບາດນີ້ ຂ້ອຍກໍບໍ່ຮັບປະກັນ. ເຈົ້າລະໄປຟັງຄວາມຊາວບ້ານນີ້ຊື່ເຮີ້ຍ. ຜູ້ນັ້ນມາເວົ້າແລ້ວ ເປັນເສັ້ນຕະຫຼອດບາດກາຍມັນ 4 ເດືອນ. ເຮົາກໍເຫັນມັນເຫິງແລ້ວເດ້. ມັນເຫິງແລ້ວບໍ່ ເພິ່ນໂທກໍເວົ້າແລ້ວ ຄືວ່າກໍເວົ້າ ມັນບໍ່ດີ ໂຍ ຢ້ານແລ້ວ ໃກ້ຍາມແລ້ວ 4 ເດືອນແລ້ວ ໃກ້ຍາມດີແລ້ວ ເປື່ອຍອອກເປັນໜອງຕະຫຼອດ. ເຫັນບໍ່ບາດນີ້ລຸງໝໍ? ຜູ້ທີ່ເພິ່ງພາໄດ້ນະ. ໂດຍ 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 ໂອ້ ໂດຍ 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 ຂໍຂອບອົກຂອບໃຈນຳເພິ່ນຫຼາຍໆ ຂອບຄຸນນຳເພິ່ນຫຼາຍໆເດີ ໃຫ້ເພິ່ນມີຄວາມສຸກ ຄວາມຮຸ່ງເຮືອງຈະເລີນເດີ ແມ່ນເດີ. ຂອບເພິ່ນ ເພິ່ນໃຫ້ໄປປິ່ນໄປປົວ ເພິ່ນໃຫ້ເງິນຄຳໄປໂຮງບານກໍດີເລີຍ. ເພິ່ນກວດກະ ເພິ່ນແທງເລືອດກະ ມັນວ່າ ໃຜກໍນອນຢູ່ນີ້ ຢາກໃຊ້ຢາຫຍັງກໍບໍ່ມີເງິນໄປຊື້ໃຊ້. ມາເບິ່ງຂວດລະພັນປາຍ ແຕ່ບາດນີ້ຄັນຍັງບໍ່ດີລະຍອມໄດ້ເນາະ. ຍອມ ກໍຍອມກັນ ໄປປາດຖິ້ມເບິດຄົນແລ້ວບາດນີ້ ທັງແຂ້ງທັງຂາ ບໍ່ໃຫ້ຍັງຈັກອັນດອກ. ແມ່ນ ນອນ ຕັດແລ້ວ ນອນຕະແຄງເບິ່ງດຽວນີ້ 4 ເດືອນ 5 ເດືອນນີ້ແຫຼະ. ໂຍ ບັດນີ້ຊິພິກມາທາງນີ້ ພິກບໍ່ໄດ້. ເຕັງແພ ໄດ້ແຕ່ນອນຫງາຍ ນອນຫງາຍບັດ ໃຜຊິນອນຫງາຍກໍໄດ້ເບິດມື້ເບິດຄືນເນາະ ພິກມາທາງນີ້ ຄັນມັນເປັນທາງກາງຫຼັງນີ້ຊິວ່າເຈັບ ນີ້ ເປັນນອນເອງໄດ້ ແມ່ນແລ້ວ ແລ້ວນອນຂ້າງດຽວຄືເກົ່າ ນີ້ມັນພໍໄດ້ແຕ່ສອງທາງ ທາງນອນຕະແຄງທາງນີ້ ແຕ່ນອນຫງາຍມັນຊິພິກມາ ພິກບໍ່ໄດ້ ເຈັບບາດ ບາດມັນບໍ່ເຍີ ບໍ່ເຍີຢູ່ ດີແລ້ວບາດເພິ່ນຮັບ ພາກັນລຸກແຕ່ເຊົ້າ ກະກຽມຕຽມມານີ້ກໍໄດ້ ຢາ ບໍ່ງ່າຍປານໃດໃດ ນ້ຳຖ້ວມລັດທາງ ນອກນັ້ນຍູ້ລົດຂວ້ຳ ເນາະ ຕອນນ້ຳຫຼາຍ ນ້ຳຫ້ວຍ ເຂົ້າພັນລົດ ອອກແກ່ງໄດ້ ໂອ້ ເອີ ຖ້າຫາທາງມາເດ້ ເຫັນທົ່ງນາ ທົ່ງນາ ມັນຕົກທາງເໜືອເນາະ ຝົນຕົກທາງເໜືອ ມັນລະແຈ້ງຢູ່ພີ້ ແມ່ນ ມັນລອຍຕົກທາງເໜືອແຫຼະ ລົງມານີ້ກໍພໍແຮງແຫຼະນ້ຳ ແຕ່ບ້ານມັນຕື່ມເນາະ ພໍຊິແຮງແດ່ ລິນຄອຍ ພໍຊິໄດ້ນ້ຳ ແຖວນີ້ກໍບໍ່ແຮງນະຄືນນີ້ ນ້ຳໃຊ້ສະດວກອີ່ຫຼີແທ້ຍາວເນາະ ເປີດກ້າງແລ້ວບໍ່ຮະ ກ້າງແລ້ວນະ ກ້າງເລີຍ ຈົນເຫຼືອ ເຫຼືອກະຕຸກໃຫຍ່ນະ ມີ FC ຄອມເມັນຂ້ອຍ ໂອ້ ບອກວ່າຍ້ອງແຕ່ໂຕເອງ ເຮັດເຮືອນກໍໄດ້ ແມ່ນບໍ່ ຍ້ອງແລ້ວມັນງາມເນາະ ບໍ່ແມ່ນອັນນັ້ນ ຍ້ອງກໍໄດ້ສ້າງວຽງພຸ້ນເນາະ ສ້າງວຽງແຫຼະ ຂ້ອຍ ອັນນັ້ນ ຂ້ອຍອັນ ຖ່າຍນ້ອງໝາຍ ຈິງໆແລ້ວລາວຫົວຊ່ຳຢູ່ຮົ່ມໄມ້ ເຮືອນລາວນະ ເຮືອນລາວຫົວ ຫົວໃດ ນີ້ຄືເຂົ້າຮົ່ມໄມ້ນະ ປຽກເບິດ ມີຫຍັງກໍໄດ້ ຫຼາຍຄົນກໍຫົວໃດ ມຸງອັນນີ້ບໍ່ ມຸງອາລູຊິງຄືກັນນີ້ແຫຼະ ລາວກໍໄດ້ ຄົນບໍ່ເປັນນີ້ຫົວແທ້ໃດ ມຸງຊິບອກ ຫົວໄດ້ ຂອງເຮັດຊຽວຊາວໄວ ເຮັດໄວມາແລ້ວຫຼືຍັງ ອັນນີ້ກໍໄວ ໄວຄຸນນະພາບເນາະ ໄວເປັນຄົນເປັນບາດນີ້ ເຮັດຄືເຮືອນໂຕເອງ ບໍ່ ກໍມັນມີສະຫວັນຕັບ ແຕ່ບາງຄົນກໍ ສະຫວັນເຮືອນແລ້ວເນາະ ຫົວເນາະ ສະຫວັນແລ້ວ ທີ່ກໍໃຫ້ມັນລິບລົງ ມັນ ນ້ຳມັນຊຶມໃນກົ້ນນັ້ນ ຫົວແລ້ວ ທຳລິບເດ້ ລິບ ບໍ່ແມ່ນວ່າຍ້ອງໂຕເອງເນາະ ລຸງໝໍເວົ້າເຖິງໜ້າງານເນາະ ຂ້ອຍມຸງເຮືອນອັນນີ້ ໂຕໂຮງສີ ເຫັນແລ້ວຈົ່ມວ່າມັນຫົວ ດີໃຈຂະໜາດບາດນີ້ເນາະ ດີໃຈແລ້ວ ມັນບໍ່ຕາຍບາດນີ້ ແມ່ ຢ່າ ໂອ້ ຄູ່ມື້ນີ້ອຸກຢູ່ເນາະ ຄູ່ມື້ນີ້ ອຸກແລ້ວ ໂອ້ຍ ມັນຮ້ອນຢູ່ບໍ່ຢາ ມັນເປັນແນວດີເນາະ ແມ່ນວ່າເພິ່ນວ່າຢ່າຕາຍ ຮ້ອນຢູ່ບໍ່ຢາ ລຸງຄຳໄຊເດ້ ເປັນໂລກຫຍັງເກາະ? ໂລກນັ້ນແຫຼະ ໄຕລົງຫຳ ໄຕລົງຫຳ ເວົ້າຈິງເນາະ ເວົ້າຕົງ ເວົ້າ ຂໍອະນຸຍາດນະ ແບບນອນນຳເມຍບໍ່ໄດ້ເລີຍບໍ່? ບໍ່ໄດ້ ຫຼືວ່າໃດ? ຈັກແລ້ວ ມັນເປັນນຳຫຼັງເມຍສົ່ງນະ ໄປດົງຕົກຖຽງ ຕົກເທິງຢືນ ຕົກຖຽງວ່າຍັງເປັນນະ ເຈົ້າ ເຮັດວຽກບໍ່ໄດ້ ຍ້ອນໄຕລົງຫຳນີ້ບໍ່ ດຽວນີ້ນະ? ແມ່ນແຫຼະ ແຕ່ເກົ່າກໍບໍ່ໄດ້ເປັນຫຍັງ ແຕ່ເກົ່າກໍ ທັງເວົ້ານີ້ ຖ້າເຈົ້າສອງຄົນມາຢູ່ນຳກັນນີ້ ມີແຕ່ຜູ້ບໍ່ໄດ້ແຂງແຮງຈັກຄົນ ແມ່ນ ຜູ້ໜຶ່ງນະ ແມ່ນ ໄຄແນ່ແຕ່ ແມ່ນໆ ຍ່າງຫັນແຮງ ມືຕີນບໍ່ໄດ້ ແມ່ນ ງ່ອຍ ແມ່ນ ຍຸງນະ ຄົບມືນະ ຂາມັນນັ້ນໄປແລ້ວ ເຮັດວ່າໄດ້ຈັ່ງຊິດີ ໄຕລົງຫຳນະ ມັນຍາກ ເຂົາກໍໄປຫຼາຍຄົນຢູ່ ເພິ່ນເຈາະ ເພິ່ນຫຍິບຕັນ ໂອ້ ຄັນມີເງິນໄດ໋ ກໍບໍ່ຫຼວງຫຼາຍເພິ່ນວ່າ ໂອ້ ບໍ່ຫຼວງຫຼາຍກໍມີແລ້ວລະດັບອັນ 10 ປາຍລ້ານເນາະ ພຸ້ນແຫຼະ ນັ້ນແຫຼະ ຂ້ອຍເຫັນໄດ້ຍິນ FC ແມ່ໃຫຍ່ເພິ່ນເວົ້າ ຂະໜາດເດັກນ້ອຍເຊີໃສ່ລົງຫຳນີ້ ຜ່າຕັດນະເບິດ 700 10 ປາຍລ້ານລະ 700 ກໍໄດ້ 14 15 ລ້ານລະ ດຽວນີ້ຢ້ານກວ່າ ຮະ ຢ້ານກວ່າ ບໍ່ກວ່າ ຈັກແລ້ວຜູ້ໃຫຍ່ເນາະ ນັ້ນແຫຼະ ເຈົ້າກໍຊິກວ່າໄປນັ້ນນີ້ນະ ໄປໂຮງໝໍນີ້ເດ້ ໃຊ້ຊິໄດ້ເຖິງ ເຈັດດຽວໜຶ່ງໄດ້ເປັນລ້ານປາຍແລ້ວ ນີ້ວ່າເຮົາບັດຊື້ຢາ ມັນກໍໄດ້ຢາຫັ້ນເດ້ ຕະກູແລ້ວເພິ່ນ ຈ່າຍຢາແລ້ວ ຕະກູ ເພິ່ນເອົາຢາມາໃຫ້ ຄັນເພິ່ນບໍ່ເອົາຢາມາໃຫ້ ບໍ່ມີແນວທາງແລ້ວ ເບິດເງິນໄປດອກ ບໍ່ວ່າຕິ ນັ້ນແຫຼະເຈົ້າ ຕະກູກໍເປັນແລ້ວ ໄປ ພາໄປຜູ້ດຽວແລ້ວ ຕະກູ ເງິນໃນທາງ ແລ້ວລາວມີເງິນນະ ລາວບໍ່ໄດ້ເປັນຫຍັງ ມັນມີເງິນນີ້ໄປ ບໍ່ຍາກດອກ ເຮັດຫຍັງກໍໄດ້ ຄືນດຽວມາໂລດລະ ນອກຈາກບໍ່ມີ ຄັນບໍ່ມີເງິນນີ້ເຮັດຫຍັງມັນກໍຍາກ ນີ້ແຫຼະ ຄ່ານັ້ນບໍ່ມີເລີຍເນາະ ນີ້ ເປັນເບິ່ງນີ້ ຈະຂ້ອຍ 4 ເດືອນນີ້ຊື້ຢາກໍບໍ່ມີ ນີ້ແຫຼະ ໂຍ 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 ຕະຫຼອດ 4 ເດືອນ 5 ເດືອນນີ້ອອກມາເດືອນ 8 ໄປຫາໝໍເພິ່ນວ່າ ຮັບປະກັນບໍ່ເປັນຫຍັງ ດີທີໜຶ່ງ ຄືຊິໃຜມາກໍຄືຊິບໍ່ໄຫ້ດອກ. ເອີ ສາທຸແລ້ວ. ເປັນຫຍັງຊິໄຫ້ໃຫ້ເບິ່ງຢູ່ວະ? ບໍ່ໄຫ້ແລ້ວ ບໍ່ໄຫ້ແລ້ວ ບໍ່ຈັບຄັກແລ້ວ ເພິ່ນວ່າຢາດີນຳເບິ່ງ ບໍ່ເກີນທິດ. ເພິ່ນວ່າຕິຊິຕົວະເຮົາ ບໍ່ຕົວະດອກເນາະ. ບໍ່ຕົວະດອກ. ເອົາເງິນໄປແລ້ວ. ເອົາເງິນໄປແລ້ວ ຕົວະກໍຕົວະແລ້ວເນາະ. ທ່ານໝໍ ທ່ານໄປຕົວະນີ້ ບໍ່ແມ່ນແນວ ເພິ່ນກໍບໍ່ແມ່ນເດັກນ້ອຍເນາະ. ທ່ານໝໍເປັນທ່ານໝໍ ທ່ານໝໍສຸກັນ ເພິ່ນກໍຊື່ສຽງດັງແຖວໆນີ້ເນາະ. ເອີ ແລ້ວ ຕົວະກັນກໍບໍ່ເປັນຫຍັງ ເອົາໄປຈັກດີນີ້ແລ້ວ. ທີ່ນອນນຸ້ມຄັກເນາະລຸ້ນນີ້. ນຸ້ມບໍ່? ນຸ້ມ ນອນ ເປັນຍາມໜາວ ຄືນນີ້ກໍນອນກໍບໍ່ປານນັ້ນປານໃດ ດຽວນີ້ກໍຮ້ອນຢູ່ ອົດເອົາ ຖ້າຮ້ອນມື້ອື່ນ ມື້ອື່ນກໍ 4 ໂມງຕອນແລງພຸ້ນແຫຼະ ກໍຮ້ອນ ຊິແມ່ນມາແຕ່ສະຫວັນບໍ່? ໜາວ ເພິ່ນສົ່ງ ຂົນສົ່ງເລີຍ. ມັນບໍ່ມີໃຜຢາກເປັນບາດແບບນີ້. ເພາະວ່າສ່ຽງຢູ່ໄດ໋ມື້ອື່ນນີ້ ເພາະວ່າຢ້ານເຂົາສົ່ງບໍ່ຕົງກັບມື້ອື່ນ ມາຮືໄປ ເລື່ອງໂທສັ່ງແມ່ນດ່ວນຄືຈະລວດ. ມື້ອື່ນ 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 2 ມື້ນີ້ແຫຼະເນາະ. ເພາະວ່າຖ້າກາຍກຳນົດສັ່ງແລ້ວນະ ລົດມັນຊິອອກມື້ລະຖ້ຽວເທົ່ານັ້ນເດ້. ລົດຂົນສົ່ງ ເພິ່ນກໍລໍຖ້າເພິ່ນວ່າເນາະ. ມາຈຸ້ຍໃສ່ແລ້ວ ໂອ້ ບໍ່ເບິດຊ້ຳເພິ່ນວ່າຢານະ. ສາທຸ ສາທຸ ດີວຶດບາດດຽວ. ສາທຸ ໂອ້ຍ ບໍ່ຕ້ອງທາກະດອກກະດົງໃນບາດນີ້. ຖ້າເອົາຢາໂຕນັ້ນມາຈຸ້ຍໃສ່ແລ້ວແມ່ນຊ່ຳປິດຖິ້ມ. ເອີ ມື້ນີ້ກໍເພິ່ນ ບໍ່ ທານີ້ກໍທາໂຕນີ້ກໍໄດ້ ຍັງ ມັນກໍຍັງບໍ່ໄດ້ທາ ແຕ່ວ່າທາບາດ ໄຂ້ ໄຂ້. ຫຼາຍໝົດເລີຍ ຕຶງເນາະ ຂ້ອຍດຶງໆເນາະ ເປັນດຶງຊື່ໆ ໄດ້ເດີ ຄ່ອຍ ນີ້ພີ່ນ້ອງ ຄວາມສະດວກສຳບາຍຂອງລຸງໝໍ ຫ້ອງນ້ຳເພິ່ນກໍໄດ້ ກໍນ້ຳບັກແຮງ ແຊມພູ ຢາສີແຂ້ວ ອີ່ຫຍັງຄົບ. ເອົາເກັ່ງນ້ຳບາດໄດ້ແລ້ວ ມັນບໍ່ດີ. ອັນໃດ? ເອົາມືເກັ່ງນ້ຳບາດນີ້ ຄົບໝົດແລ້ວເນາະ ມັນເປັນໄດ້ເດ້. ຫຼາຍແນວເນາະ. ມັນເປັນ ນີ້ກໍເຂົາຢືນກໍນັ້ນຢູ່. ລຸກໄດ້ ໄປເປັນ. ລຸກໄດ້ຢູ່ ໄປເປັນ ຍ່າງໄດ້. ແຕ່ກໍລຸກບໍ່ໄດ້ ໄປກໍບໍ່ເປັນ. ຈັບອາບນ້ຳຢູ່ ພໍໄດ້ຈັບອາບ ນ້ຳ. ຊິອາບນ້ຳບໍ່ເລີຍນີ້? ບໍ່. ຮະ? ມີແຕ່ວ່າແນວນັ້ນແລ້ວ ບາດນີ້ຂ້ອຍກໍຊິໄດ້ກັບກ່ອນໄດ໋ ບາດນີ້ຂ້ອຍກໍເມື່ອຍ. ໂດຍ. ແຕ່ເຊົ້າພໍ ມາເນາະ ແລ່ນວິດວາດວິດວາດ ມັນບໍ່ໄດ້ງ່າຍປານໃດເນາະ. ແດດແບບນີ້ນີ້ ເອົາຟືນມາເຂົ້າອັນນີ້ໄວ້ ໄວ້ດັງນີ້ຄັກເດ້ນີ້ເນາະ. ບໍ່ມີເງິນ. ຕິບເຂົ້ານີ້ ຍ່າງໄຟແບບນີ້ບໍ່ ມອດຈັ່ງບໍ່ກິນນະ. ເອີ ມອດກິນ ກິນ. ຄືມອດເຂົ້າແລ້ວນີ້ແມ່ນເຕັມຢູ່ໃນໃນນີ້. ບໍ່ ບໍ່ມີນະ. ບໍ່ເຊື່ອປານໃດເດ້ ຂ້ອຍເບິ່ງກ່ອນ ໄງກຸ້ມກິນເບິດແລ້ວຫັ້ນນະ. ເອີ ມອດບໍ່? ນີ້ ໄຂ່ ເບິ່ງໄຂ່ລະປາບັດນີ້ ໄຂ່ປາ. ເຫັນໄຂ່ໄວ້ບັດນີ້ ມັນບໍ່ກິນແລ້ວນີ້. ເອີ ເນາະ. ມັນຖືກເດ້. ຫັ້ນນະ. ມັນດັນເຂົ້າແລ້ວມັນຢູ່ໃນ ມັນລະຄວັດກິນເລີຍເນາະ. ແມ່ນແລ້ວ. ໃຫ້ຄວັນຖືກ ໃຫ້ຄວັນໄຟຖືກ ມັນກໍຊິໜ້າຕາຍບໍ່ລະ. ໄມ້ອ່ອນ. ບໍ່ຕາຍບາດນີ້ເນາະ. ຢາໃຫ້ແລ້ວບາດນະ. ເອີ ທ່ານໝໍຮັບປະກັນໃຫ້ແລ້ວເນາະ. ບໍ່ເປັນຫຍັງ. ວັນທີ 1 ໃຫ້ດີແລ້ວອະ. ນັ້ນແຫຼະ ນີ້ແຫຼະ ຂອບຄຸນເພິ່ນນັ້ນແຫຼະ ຜູ້ທີ່ເບິ່ງແຍງເຮົາ. ວ່າແລ້ວບາດນີ້ ໄດ້ຍິນແບບນີ້ເນາະ. ໂດຍ. ຊິໄດ້ພາກັນພັກຜ່ອນຢູ່ບາດນີ້ ມີຫຍັງກໍພາກັນກິນກັນໄປ. ຫຼວງພໍ່ສີທົນ ຫຼວງພໍ່ອັນນັ້ນເດ້ ບໍ່ໄດ້ມາບໍ່ຊຸມື້ນີ້? ບໍ່ ຫຼວງພໍ່ທອງໄຫຼກໍບໍ່ໄດ້ມານະ. ດົນເຕີບ ແລ້ວ ມີແຕ່ຫຼວງພໍ່ສີທົນອອກມາບັດນ້ອຍ ເພິ່ນອອກມາ. ເພິ່ນມາຖາມຂ່າວບໍ່? ອອກບໍ່ມື້ນີ້? ຈັ່ງໃດ ອອກແລ້ວ ບໍ່ເຫຼືອແລ້ວ ເພິ່ນຢູ່ຜູ້ດຽວນະ. ຢ່າງຍາມໄຮ່ຍາມນາວັດວາກໍ ເພິ່ນກໍບໍ່ມີເງິນງົບບໍ່? ບໍ່ມີ ບໍ່ມີຜູ້ບໍລິຈາກເນາະ. ເອົາ ໂອເຄ ຊັ້ນນະ ຂ້ອຍກັບກ່ອນເດີລຸງງໍເດີ. ເອົາ ຢູ່ດີມີແຮງເບິດສອງຄົນ. ເອົາ ສະບາຍດີ. ໃຈກໍໄດ້ພີ່ນ້ອງເອີຍ. ພີ່ນ້ອງເອີຍ ຊິປ່ອຍໃຫ້ເພິ່ນຢູ່ສອງໜຸ່ມຄືເກົ່າ. ບາດນີ້ທາງເຮົາກໍຊິໄດ້ກັບກ່ອນ ມັນ 2-3 ໂມງແລງແລ້ວພີ່ນ້ອງເອີຍ. ແຕ່ວ່າກໍຍັງແດດຢູ່ ຍາມນີ້ມັນນານຄ່ຳໄດ໋ຢູ່ບ້ານເຮົາ ແບບວ່າ 5 ໂມງ 6 ໂມງນີ້ຍັງບໍ່ໄດ້ມືດຄັກພີ່ນ້ອງເອີຍ. ອ້າວ ໂອເຄ ບາດນີ້ພີ່ນ້ອງເອີຍ ຂໍໃຫ້ທຸກທ່ານຢູ່ດີມີແຮງເດີ ສຸກກາຍສະບາຍໃຈ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບັດ Channel ພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງ. ສຳບາຍດີເດີ ຄລິບໜ້າຈັ່ງພົບພໍ້ກັນໃໝ່.